ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ງານສັບປະດາດິຈິຕອນລາວ ປີ 2025 ກຸ່ມບໍລິສັດລາວໂທລະຄົມມະນາຄົມມະຫາຊົນ ເປີດໂຕຊຸບເປີແອັບ ຊຸບເປີເອັກ ຢ່າງເປັນທາງການ. ໃນຕອນເຊົ້າຂອງວັນທີ 2 ເມສາ ປີ 2025 ທີ່ຫໍປະຊຸມແຫ່ງຊາດຫຼັກ 6 ນະຄອນຫຼວງວຽງຈັນ ໄດ້ມີພິທີເປີດງານສັບປະດາດິຈິຕອນລາວ 2025 ໃຫ້ກຽດເຂົ້າຮ່ວມໃນພິທີ ໂດຍພະນະທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີທ່ານ ປະເສີດ ຈັນທະລາຫຼວງ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງດິຈິຕອນເພື່ອເສດຖະກິດ ແລະ ສັງຄົມ ແຫ່ງລາຊະອານາຈັກໄທ, ມີທ່ານບັນດິດ ສາດສະດາຈານ ບໍ່ວຽງຄຳ ວົງດາລາ ກຳມະການສູນກາງພັກ, ເລຂາຄະນະພັກ, ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ບັນດາລັດຖະມົນຕີ, ຮອງລັດຖະມົນຕີ, ບັນດາທ່ານເຈົ້າແຂວງ, ຮອງເຈົ້າແຂວງ, ເຈົ້ານະຄອນ, ບັນດາຄະນະກົມທຽບເທົ່າພາຍໃນກະຊວງເຕັກໂນໂລຊີ ແລະ ການສື່ສານ, ພ້ອມດ້ວຍບັນດາຫົວໜ້າ, ຮອງຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານທົ່ວປະເທດ, ຜູ້ອຳນວຍການໃຫຍ່ບໍລິສັດລາວໂທລະຄົມມະນາຄົມມະຫາຊົນ ພ້ອມດ້ວຍຄະນະຕາງໜ້າຂອງແຕ່ລະບໍລິສັດ, ບັນດາທ່ານແຂກຜູ້ທີ່ມີກຽດທັງພາຍໃນ ແລະ ຕ່າງປະເທດ, ບັນດາສື່ມວນຊົນທຸກຂະແໜງການ ກໍໄດ້ເຂົ້າຮ່ວມໃນງານຄັ້ງນີ້ດ້ວຍ. ໃນໂອກາດວັນສຳຄັນດັ່ງກ່າວ, ກຸ່ມບໍລິສັດລາວໂທລະຄົມມະນາຄົມມະຫາຊົນ ໄດ້ຈັດພິທີເປີດໃຫ້ບໍລິການ ມັນນີເອັກ ຊຸບເປີແອັບ ຊຸບເປີເອັກ ເຊິ່ງເປັນບາດກ້າວໃໝ່ສຳລັບ ເອັມມັນນີເອັກ ກະເປົາເງິນເຖິງມືຖື ຄັ້ງທຳອິດໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຊິ່ງເປັນການລວມແອັບພລິເຄຊັນທາງດ້ານການເງິນ ແລະ ແອັບພລິເຄຊັນດ້ານໂທລະຄົມເຂົ້າດ້ວຍກັນ ເພື່ອຍົກລະດັບໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ກາຍເປັນກະເປົາເງິນດິຈິຕອນທີ່ຄົບວົງຈອນ. ນອກຈາກນີ້, ກຸ່ມບໍລິສັດລາວໂທລະຄົມມະນາຄົມມະຫາຊົນ ຍັງໄດ້ນຳເອົາເຕັກໂນໂລຊີໃໝ່ໆມາວາງສະແດງ ແລະ ເຕັກໂນໂລຊີດ້ານຕ່າງໆ ຈາກຄູ່ຮ່ວມທຸລະກິດຂອງລາວໂທລະຄົມ ເຊັ່ນ ບໍລິສັດໄທຄົມຈຳກັດມະຫາຊົນ, ບໍລິສັດ ແອັດວານ ອິນໂຟ ເຊີວິສ AIS, ບໍລິສັດ ຫົວເຫວີຍ, ບໍລິສັດ HTTE, ມະຫາວິທະຍາໄລຂອນແກ່ນ ແລະ ມາເກັດບັອກລາວ. ກຸ່ມບໍລິສັດລາວໂທລະຄົມມະນາຄົມມະຫາຊົນ ຍັງສືບຕໍ່ມຸ່ງໝັ້ນໃນການພັດທະນາ, ນຳເອົາເຕັກໂນໂລຊີ ແລະ ນະວັດຕະກຳໃໝ່ໆເຂົ້າມາຮັບໃຊ້ສັງຄົມລາວ ເພື່ອເປັນການປະກອບສ່ວນໃນການສ້າງສາ ແລະ ພັດທະນາປະເທດຊາດ ໃຫ້ມີຄວາມຮຸ່ງເຮືອງສີວິໄລ, ທັນສະໄໝໃນຍຸກດິຈິຕອນ, ພ້ອມທັງຢູ່ຄຽງຂ້າງກັບສັງຄົມລາວ.